ານຂອງມື້ນີ້ ນີ້ທຸກຄົນ ຍິງລົມໂຕໜຶ່ງນີ້ກໍເປັນນົກໂຕຫົວແລງທີ່ພັນພຸຍຍິງໄດ້ເນາະ. ອັນນີ້ກໍຊິເປັນຂຽດ ແລະກະກະທາງອີກສອງໂຕ. ກາບທັກທາຍສະບາຍດີພໍ່ແມ່ພີ່ນ້ອງ ແລະໝູ່ເພື່ອນທຸກຄົນ, ຍິນດີຕ້ອນຮັບເຂົ້າສູ່ຊ່ອງພັນພຸຍຄົນຫາກິນຄືເກົ່າທຸກຄົນເດີ. ມື້ນີ້ພັນພຸຍກະຊິເດີນທາງເຂົ້າປ່າຫາຢູ່ຫາກິນຄືເກົ່າທຸກຄົນເດີ. ເພາະວ່າເນື່ອງຈາກວ່າພັນພຸຍກະບໍ່ໄດ້ເຂົ້າປ່າມາດົນແລ້ວເນາະທຸກຄົນເນາະ, ເພາະວ່າພັນພຸຍກະບໍ່ໄດ້ເອົາລົງຄລິບມາດົນແລ້ວ ເນື່ອງຈາກວ່າພັນພຸຍກະຄາວຽກແດ່. ມື້ນີ້ພັນພຸຍກະຊິເດີນທາງເຂົ້າປ່າຄືເກົ່າທຸກຄົນເດີ, ໄປຫາເລາະຍິງໜູຍິງກະຮອກ ແລ້ວກະຍິງນົກເລີຍ ແລ້ວກະຫາເລາະການໃນຕອນກາງຄືນທຸກຄົນເດີ. ເອົ້າ ຊິເປັນແນວໃດກະຕິດຕາມຕໍ່ຮັບຊົມນຳກັນເນາະທຸກຄົນເດີ, ວ່າຊິໝານຫຼືບໍ່ທຸກຄົນເດີ. ເພາະວ່າພັນພຸຍກະບໍ່ໄດ້ເຂົ້າປ່າມາດົນແລ້ວ ຈັກຊິໝານຫຼືບໍ່, ແນວໃດກະຕິດຕາມຕໍ່ຮັບຊົມນຳກັນເນາະທຸກຄົນ. ທຸກຄົນເດີ ດຽວນີ້ພັນພຸຍກະຍ່າງບໍ່ຮອດລຳຫ້ວຍແລ້ວທຸກຄົນ, ດຽວພັນພຸຍກະຊິພັກຜ່ອນກິນນ້ຳກ່ອນທຸກຄົນ, ດຽວພັນພຸຍກະຊິເດີນທາງໄປຕໍ່ທຸກຄົນ. ພັນພຸຍກະຊິເດີນໄປພຸ້ນ ເບື້ອງພູນັ້ນທຸກຄົນເດີ, ເລາະຕາມຫ້ວຍນັ້ນແຫຼະທຸກຄົນ, ເພື່ອວ່າຊິມີກົກໄມ້ໄຮ່ ຫຼືວ່າມີໝາກໄມ້ຫຍັງ ເຮົາກະຊິນັ່ງເຝົ້ານັ້ນແຫຼະທຸກຄົນເດີ. ເອົ້າ ແນວໃດກະມາເບິ່ງຕໍ່ນຳກັນເນາະທຸກຄົນ ວ່າຊິເປັນແນວໃດເນາະ ວ່າຊິໝານຫຼືບໍ່ເນາະ. ເອົາລະທຸກຄົນເດີ ກີ້ນີ້ພໍດີວ່າເຮົາຍ່າງມາຕາມຫ້ວຍ ພໍດີວ່າເຮົາໄດ້ພໍ້ກົກໄມ້ໄຮ່ທຸກຄົນເດີ ກົກໜຶ່ງ. ດຽວເຮົາກະຊິນັ່ງເຝົ້າກ່ອນທຸກຄົນເດີ, ເພື່ອວ່າຊິມີກະຮອກ ຫຼືວ່າໜູ ຫຼືວ່ານົກຫຍັງເຂົ້າມາ, ດຽວເຮົາກະຊິຍິງ ແລ້ວກະຊິກິນເຂົ້າທຸກຄົນ, ເພາະວ່າເຮົາຍັງບໍ່ກິນເຂົ້າທ່ຽງທຸກຄົນ ມາແຕ່ເຮືອນ. ເອົາ ດຽວເຮົາກະຊິນັ່ງເຝົ້າກ່ອນທຸກຄົນ. ນີ້ກະເປັນກົກໄມ້ໄຮ່ທຸກຄົນ, ຄວາມສູງກະປະມານ 5 ແມັດແຫຼະທຸກຄົນນະ, ບໍ່ໄດ້ສູງປານໃດທຸກຄົນ, ພໍດີຍິງເລີຍທຸກຄົນ. ໝາກໄຮ່ກຳລັງເລີ່ມສຸກທຸກຄົນເດີ ນີ້ ໝາກໄຮ່ ມັນຍັງບໍ່ທັນສຸກປານໃດທຸກຄົນເດີ ໝາກໄຮ່ນີ້. ດຽວເຮົາກະຊິນັ່ງຖ້າກ່ອນທຸກຄົນ ເພື່ອວ່າຊິມີນົກຫຼືວ່າຫຍັງເຂົ້າມາ, ດຽວເຮົາກະຊິຍິງກິນເຂົ້າກ່ອນ. ທີນີ້ເຮົາກະໄດ້ຍິງກະເລັນຕົກແລ້ວທຸກຄົນ ໂຕໜຶ່ງ, ດຽວເຮົາກະຊິໄປເກັບກະເລັນກ່ອນທຸກຄົນ. ໄດ້ແລ້ວກະເລັນໂຕໜຶ່ງທຸກຄົນ, ໝານໆໆ ເອົາໄປປີ້ງກິນທຸກຄົນເນາະ. ເອົາລະທຸກຄົນເດີ ດຽວພັນພຸຍກະຊິໄປຢູ່ບົນຖຽງ ຫຼືວ່າບ່ອນທີ່ພັກເດີທຸກຄົນເດີ. ພັນພຸຍກະຍັງບໍ່ທັນກິນເຂົ້າ, ດຽວພັນພຸຍກະຊິປີ້ງກະເລັນແຫຼະທຸກຄົນເດີ, ເພາະວ່າຂາມາໄດ້ພໍ້ກົກໄມ້ໄຮ່ ແລ້ວກະໄດ້ພໍ້ກະເລັນໂຕໜຶ່ງ ເຂົາມາກິນ ໝານຢູ່ທຸກຄົນ. ດຽວເຮົາກະຊິປີ້ງກິນ ກິນເຂົ້າກ່ອນ ກິນເຂົ້າທ່ຽງກ່ອນທຸກຄົນ, ດຽວເຮົາກະຊິນັ່ງເຝົ້າຕໍ່ແຫຼະທຸກຄົນເດີ. ດຽວນີ້ພັນພຸຍກະຍ່າງມາຮອດບ່ອນທີ່ພັກເປັນທີ່ຮຽບຮ້ອຍແລ້ວທຸກຄົນ, ຢູ່ເທິງຕາດຫ້ວຍສີໄຄຄືເກົ່າແລ້ວທຸກຄົນເດີ. ນີ້ກະຢູ່ເທິງແລ້ວທຸກຄົນ, ສ່ວນພຸ້ນກະຢູ່ລຸ່ມແລ້ວທຸກຄົນ. ນີ້ ຄືເກົ່າ ຄືເກົ່າທຸກຄົນເດີ. ດຽວພັນພຸຍກະຊິດັງໄຟກ່ອນທຸກຄົນ, ປີ້ງໜູກິນແລ້ວທຸກຄົນ ເພາະວ່າມັນຍັງບໍ່ທັນກິນເຂົ້າທ່ຽງທຸກຄົນ. ນີ້ທຸກຄົນ ປີ້ງໜູຖືວ່າສຸກເປັນທີ່ຮຽບຮ້ອຍແລ້ວທຸກຄົນເດ້. ດຽວບັນພຸຍກະຊິກິນເຂົ້າກິນນ້ຳ ດຽວບັນພຸຍກະຊິຍ່າງຕໍ່ທຸກຄົນ ເພາະວ່າຊິເລາະໄປຢູ່ກົງໄຮແຫຼະທຸກຄົນ ນັ່ງເຝົ້າກົງໄຮ ເພື່ອວ່າຊິມີກະຮອກ ຫຼືວ່ານົກມັນຫຍັງເຂົ້າມາກິນທຸກຄົນເດ້. ດຽວບັນພຸຍກະຊິພາກິນເຂົ້າກ່ອນທຸກຄົນ ເພາະວ່ານີ້ກະທ່ຽງແລ້ວທຸກຄົນ 1 ໂມງແລ້ວ ຍັງບໍ່ທັນກິນເຂົ້າເຊົ້າຢູ່ທຸກຄົນເດ້. ເອົາ ມາ ມາທຸກຄົນ ກິນເຂົ້ານຳກັນທຸກຄົນເດ້. ເອົາລະທຸກຄົນເອີຍ ດຽວນີ້ບັນພຸຍກະກິນເຂົ້າເປັນທີ່ຮຽບຮ້ອຍແລ້ວທຸກຄົນເນາະ. ດຽວບັນພຸຍກະຊິໄປນັ່ງເຝົ້າກົງໄຮຕໍ່ທຸກຄົນ ເພື່ອວ່າຊິມີກະຮອກ ຫຼືວ່ານົກ ຫຼືວ່າໜູ ແນວໃດກະມາເບິ່ງນຳກັນທຸກຄົນ ວ່າຊິເປັນແນວໃດເນາະ ວ່າຊິໝານຫຼືບໍ່ທຸກຄົນເດີ ວ່າກະຮອກຊິເຂົ້າກິນໝາກໄຮຫຼືບໍ່ເນາະ. ໃດກະຕິດຕາມຕອນຊົມນຳກັນທຸກຄົນ ເປັນຮອດຕອນຄ່ຳແລ້ວທຸກຄົນເດີ. ດຽວບັນພຸຍກະຮອດຕອນຄ່ຳແລ້ວ ບັນພຸຍກະຊິເລາະການເມືອເລີຍແຫຼະທຸກຄົນເດີ. ເອົາ ແນວໃດກະເປັນກຳລັງໃຈໃຫ້ບັນພຸຍເດີທຸກຄົນ. ກີ້ນີ້ບັນພຸຍກະໄດ້ຍິງນົກດຳຖືກນະທຸກຄົນ. ດຽວບັນພຸຍກະຊິໄປເກັບນົກດຳກ່ອນທຸກຄົນເດີ. ດຽວບັນພຸຍຊິລົງໄປເກັບນົກດຳກ່ອນທຸກຄົນ ວ່າຍິງຖືກແຫຼະ. ນີ້ ຈັບແລ້ວໜຶ່ງຕຽມທຸກຄົນ. ເຊົ້ານີ້ກະໄດ້ກະເລັນ ນີ້ກະໄດ້ນົກດຳໂຕໜຶ່ງທຸກຄົນເດີ. ນີ້ກົກໝາກໄຮມັນຕ່ຳຢູ່ທຸກຄົນ. ນີ້ກົກມັນ ນີ້ໝາກມັນທຸກຄົນ ກຳລັງສຸກນີ້. ດົກແຮງເລີຍທຸກຄົນເດີ ເພາະວ່າໝາກມັນກຳລັງສຸກທຸກຄົນ. ກົກມັນກະບໍ່ໄດ້ສູງປານໃດທຸກຄົນເດີ. ນີ້ກົກມັນ ປະມານ 4-5 ແມັດນີ້ແຫຼະທຸກຄົນເດີ. ກົກມັນບໍ່ໄດ້ສູງປານໃດທຸກຄົນເດີ. ນົກມັນເລີ່ມເຂົ້າມາກິນຫຼາຍແລ້ວທຸກຄົນເດີ. ດຽວບັນພຸຍກະຊິນັ່ງດັກຕໍ່ທຸກຄົນ ນັ່ງຖ້ານົກ ຫຼືວ່າຮອກເຂົ້າມາກິນຕໍ່ທຸກຄົນເດີ. ເພື່ອວ່າຊິໝານຕື່ມທຸກຄົນເດີ. ດຽວບັນພຸຍກະຊິນັ່ງດັກຕໍ່ທຸກຄົນ. ນີ້ກົກໝາກໄຮ. ປຸ້ຍກໍຊິນັ່ງຢູ່ໝ່ອງນີ້ທຸກຄົນ ວ່າປຸ້ຍກໍໄດ້ມັດເປ້ເປັນທີ່ຮຽບຮ້ອຍແລ້ວ ປຸ້ຍກໍຊິນັ່ງດັກຄົນກິນໝາກອາຍຕໍ່ທຸກຄົນເດີ. ທີນີ້ບັນພຸຍກໍໄດ້ຍິງນົກຂຽວຕົກແລ້ວໂຕໜຶ່ງທຸກຄົນເອີຍ ຈັກເປັນນົກຫຍັງທຸກຄົນ ຈັກນົກດົງຫຍັງ ນົກຫຍັງ ດຽວບັນພຸຍກໍຊິເກັບໃຫ້ທຸກຄົນເບິ່ງທຸກຄົນ. ນີ້ເປັນນົກຂຽວນະທຸກຄົນ ລູກນົກກະໂດກນະທຸກຄົນ ມັນຍັງບໍ່ທັນໃຫຍ່ທຸກຄົນນະ. ນີ້ ໝານແລ້ວທຸກຄົນ. ເອົາ ດຽວເຮົາ ເອົາ ໝານແລ້ວທຸກຄົນເອີຍ ເປັນນົກຂຽວນະທຸກຄົນ. ດຽວບັນພຸຍກໍຊິນັ່ງເຝົ້າຕໍ່ນະທຸກຄົນ ເພື່ອວ່ານົກມັນຊິມາຕື່ມ ເພາະວ່າຊິມີກະຮອກ ຫຼືວ່ານົກໃຫຍ່ມາ ດຽວເຮົາກໍຊິນັ່ງຖ້າຕໍ່ນະທຸກຄົນເດີ. ເອົາລະທຸກຄົນເດີ ດຽວນີ້ຟ້າມັນກໍເລີ່ມຄ່ຳແລ້ວທຸກຄົນ ດຽວນີ້ກໍເປັນເວລາ 6 ໂມງແລ້ວທຸກຄົນ ເພາະວ່ານົກກໍບໍ່ເຂົ້າ ກະຮອກກໍບໍ່ເຂົ້າຊ້ຳທຸກຄົນເດີ ຖ້າຈົນຄ່ຳບໍ່ເຫັນຊ້ຳ. ດຽວເຮົາກໍຊິກັບໄປບ່ອນທີ່ພັກເຮົາ ແລ້ວກໍຫາເລາະການຂຽດການກົບໄປເລີຍທຸກຄົນ. ເອົາ ຊິເປັນຈັ່ງໃດຕອນກາງຄືນນັ້ນ ກໍເບິ່ງມັນນຳກັນນະທຸກຄົນ ວ່າຊິໝານຫຍັງແດ່ເນາະ. ເອົາລະທຸກຄົນເດີ ນີ້ບັນພຸຍກະຍ່າງມາຮອດບ່ອນຈອດລົດແລ້ວທຸກຄົນ. ດຽວບັນພຸຍກະຊິໄດ້ເດີນທາງກັບແລ້ວທຸກຄົນເດີ ເພາະວ່າຂາເມືອບັນພຸຍກະໄດ້ການກົບການຂຽດ ແລ້ວກະໄດ້ກະທາງ ແລ້ວກະໄດ້ຂຽດຫຼາຍເຕີບຢູ່ທຸກຄົນ ແລ້ວກະໄດ້ລິງລົມອີກໂຕໜຶ່ງ ແຕ່ວ່າບັນພຸຍບໍ່ໄດ້ຖ່າຍໃຫ້ທຸກຄົນເບິ່ງນະທຸກຄົນ. ນີ້ຜົນງານຂອງມື້ນີ້ນີ້ທຸກຄົນ ລິງລົມໂຕໜຶ່ງ ນີ້ກະເປັນນົກໂຕຫົວແລງທີ່ບັນພຸຍຍິງໄດ້ເນາະ. ອັນນີ້ກະຊິເປັນຂຽດ ແລະກະກະທາງອີກສອງໂຕບັນພຸຍໄດ້ນີ້ ຖືວ່າໄດ້ຫຼາຍເຕີບຢູ່ ພໍໄດ້ຈຸນເຈືອຢູ່ກັບຄົວກິນທຸກຄົນເດີ ຖືວ່າພໍໄດ້ກິນແຫຼະທຸກຄົນເດີ. ແຕ່ວ່າສັດໃຫຍ່ມັນບໍ່ໝານປານໃດມາຊ່ວງນີ້ທຸກຄົນເດີ ໄດ້ແຕ່ສັດນ້ອຍເນາະ. ສຳລັບຄລິບນີ້ກະບໍ່ມີຫຍັງຫຼາຍເນາະທຸກຄົນ ບັນພຸຍກະຊິຂໍຈົບຄລິບພຽງເທົ່ານີ້ແຫຼະທຸກຄົນເດີ. ເຈີກັນໃໝ່ໃນໂອກາດໜ້າ ຫຼືວ່າ EP ໜ້າ. ສຳລັບຄລິບນີ້ບັນພຸຍກະຊິຂໍລາທ່ານຜູ້ຊົມໄປກ່ອນ. ສະບາຍດີ.